ສາວລາວທຳງານຢູ່ໄທ ເອົາຂອງທີ່ປະຕູນ້ຳມາຂາຍຢູ່ລາວເສັດແລ້ວ ກໍມາທຳພາລະກິດຕາມສວນຕາມປ່າ, ປ່ອຍປູປ່ອຍປາ, ເກັບຜັກ, ປູກຜັກ, ປູກເຄື່ອງ, ປູກພືດ ຫຼາຍຢ່າງເລີຍເນາະຈ້າພີ່ນ້ອງ. ກ່ອນອື່ນກໍຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ຂອບຄຸນຫຼາຍໆທີ່ເຂົ້າມາໃຫ້ກຳລັງໃຈຮັບຊົມຮັບຟັງເດີຈ້າ. ກັບມາບ້ານມີເວລາບໍ່ຫຼາຍເນາະພີ່ນ້ອງ, ກໍແບບຢາກເຮັດຢາກປູກເນາະ, ບໍ່ຈັກບໍ່ອຶດແຕ່ແນວຢາກເຮັດຢາກປູກເນາະພີ່ນ້ອງ. ໜ້ານີ້ກໍເປັນໜ້າຝົນ ເໝາະກັບການປູກເຄື່ອງທຸກຊະນິດເລີຍ, ປູກພືດທຸກຊະນິດເລີຍເນາະຈ້າ. ນີ້ມານາວກໍມາທຳການປູກຫົວເປືອກຂ່າ ຫຼືວ່າມັນເປືອກຂ່າເນາະພີ່ນ້ອງ, ທີ່ວ່າເຮົາກິນແລ້ວມັນຕິດແຂ້ວເຮົານະຈ້າພີ່ນ້ອງ, ຮູ້ບໍ່ນໍ? ຫົວເປືອກຂ່າ ບ້ານມານາວເອີ້ນຈັ່ງຊີ້ເນາະຈ້າ. ຕອນນີ້ກໍປູກມັນເສັດແລ້ວ ກໍມາດຶງເອົາໜໍ່ຂ່າເນາະ. ໜໍ່ຂ່ານີ້ກໍຊິເປັນໜໍ່ຂ່າ ຂ່າແບບຂ່າແດງນະພີ່ນ້ອງ, ຂ່າແດງ ຂ່າໃຫຍ່ ຂ່າຂາວນະພີ່ນ້ອງເອີຍ. ແລ້ວກໍຊິມີຫຼາຍຂ່າເນາະ, ກໍມາດຶງໆໆ ເອົາໄປໜຶ້ງກິນ ຫຼືວ່າໄປລວກກິນກັບເຂົ້າໜຽວ ແລ້ວກໍແຈ່ວປາແດກ ໜຶ້ງເຂົ້າໜຽວຮ້ອນໆເນາະພີ່ນ້ອງເນາະ. ກໍຄືວ່າມານາວນີ້ແຕ່ລະມື້ແຕ່ລະເວັນນີ້ ພໍຢາກແຍກລ່າງພຸ້ນລະພີ່ນ້ອງເອີຍ, ບໍ່ອຶດແຕ່ແນວຢາກເຮັດ ບໍ່ອຶດແຕ່ແນວຢາກໄປເນາະຈ້າພີ່ນ້ອງ. ກໍຄືແບບມີຫຼາຍແນວຢາກເຮັດແຮງເນາະ, ເຮັດນຳກໍບໍ່ທັນເນາະ ເພາະວ່າມັນມີຫຼາຍແນວຢາກເຮັດ, ເປັນໄປໄດ້ຢາກແຍກລ່າງພຸ້ນລະພີ່ນ້ອງ. ຕອນນີ້ກໍມາດຶງເອົາໜໍ່ຂ່າແຫຼະພີ່ນ້ອງ, ດຶງເອົາ ດຶງເອົາ ດຶງເອົາ, ກໍຊິມີບໍ່ຫຼາຍປານໃດເນາະ. ເພາະວ່າສອງມື້ກ່ອນໜ້ານີ້ ກ່ອນມານາວຊິມາລາວນະພີ່ນ້ອງ, ແມ່ມານາວໄດ້ດຶງເອົາໄປຂາຍບັກຫຼາຍໆເລີຍເນາະ. ມານາວກໍລືມບອກແມ່ມານາວໄວ້ເນາະ. ຄືທຸກຢ່າງ ມີພິກ ມີເຂືອ ມີທຸກຢ່າງເບິດໃນສວນແມ່ມານາວເນາະ. ນີ້ກໍມະເຂືອກໍມາເລັມເອົາເນາະພີ່ນ້ອງເນາະ. ປົກກະຕິນີ້ຊິດົກໆ ມະເຂືອນະພີ່ນ້ອງເອີຍ, ແຕ່ນີ້ແມ່ມານາວນະເອົາໄປຂາຍເນາະ, ກໍເລີຍເຫຼືອບໍ່ຫຼາຍ ກໍເລັມເອົາໄປພໍໄດ້ຊຸບພໍໄດ້ໜຽນເນາະ. ຊິເອົາໄປໜຽນໄປຊຸບກິນກັບເຂົ້າໜຽວຮ້ອນໆ ອາຫານບ້ານເຮົານະພີ່ນ້ອງເອີຍ. ກິນກັບຫຍັງກະແຊບ ກິນຫຍັງກະແຊບ ອີ່ຫຍັງກະແຊບໄປເບິດພີ່ນ້ອງເອີຍ. ອັນນີ້ກໍໝາກພິກ ໝາກພິກເນາະ, ພິກກະຫຼ່ຽງ ຫຼືວ່າພິກແບບນີ້ນະພີ່ນ້ອງເອີຍ. ກໍຄືແບບບ້ານເຮົານີ້ບໍ່ໄດ້ຊື້ອີ່ຫຍັງເລີຍເນາະ, ຄືແບບວ່າມີທຸກຢ່າງ ປູກທຸກຢ່າງເລີຍ ແລ້ວກໍປູກປອດສານພິດ ບໍ່ໄດ້ໃສ່ຝຸ່ນໃສ່ປຸຍເນາະພີ່ນ້ອງ. ອັນນີ້ກໍຄືແບບວ່າກິນແກ້ວມັງກອນເຊົາເມື່ອຍກ່ອນນະເຈົ້າພີ່ນ້ອງ, ເພາະວ່າເມື່ອຍແຮງຈົນຫອບເລີຍລະເຈົ້າພີ່ນ້ອງເອີຍ. ກໍຄືໄປອັນສວນໜອງໄຮມາ ກໍຄືມາພໍ້ແມ່ຄ້າຂາຍແກ້ວມັງກອນຕາມລິມຖະໜົນເນາະພີ່ນ້ອງ. ແກ້ວມັງກອນເພິ່ນປູກຕາມທຳມະຊາດນະພີ່ນ້ອງ, ບໍ່ໄດ້ໃສ່ຝຸ່ນໃສ່ຢາເນາະ. ກະແວ່ຊື້ຊ່ອຍເພິ່ນສາມຖົງ ຖົງລະ 20 ພັນ ຖົງລະ 20 ພັນ ສອງສາມຖົງກໍ 60 ພັນເນາະພີ່ນ້ອງເນາະ. ກໍເລີຍແວ່ຊື້ຊ່ອຍເພິ່ນເນາະ. ຕອນນີ້ກະກິນແກ້ວມັງກອນເສັດແລ້ວ ກໍມາປູກຂ່າຕໍ່ເນາະຈ້າເດີ. ປູກຂ່າຕໍ່ ເພາະວ່າຂ່ານີ້ກະເອົາຂຸດຂ່າມາປູກເນາະ, ເປັນຂ່າຂາວ ຂ່າຫຍວກເນາະຈ້າ. ອັນນີ້ກໍຄືເປັນຂ່າກະເສດນະພີ່ນ້ອງ, ຄົນໄທເພິ່ນເອີ້ນຂ່າກະເສດ ຂ່າຂາວນະພີ່ນ້ອງເອີຍ. ກໍປູກ ປູກ ປູກໄປ ບໍ່ຮູ້ວ່າຊິໄດ້ຈັກຂຸມເນາະພີ່ນ້ອງເນາະ. ໜ້ານີ້ກໍແບບເໝາະແຮງກັບການປູກ, ຝົນກໍຊິຕົກພີ່ນ້ອງ, ຫວັງວ່າປູກແລ້ວປຸບ ຝົນຊິໂຍນລົງມາໃສ່ພໍດີເລີຍເນາະຈ້າພີ່ນ້ອງ. ອັນນີ້ກໍຊິເປັນມັນສຳປະຫຼັງຂອງມານາວເນາະ, ເປັນສວນມັນສຳປະຫຼັງຂອງມານາວເນາະພີ່ນ້ອງເນາະ. ກໍຄືແບບວ່າເນື້ອທີ່ນີ້ກວ້າງແຮງພີ່ນ້ອງເອີຍ, ຄືປູກຫຼາຍແຮງເລີຍພີ່ນ້ອງເນາະ. ຖ້າຕິດຕາມຕອນຕໍ່ໄປເນາະ. ພຸ້ນແຫຼະພີ່ນ້ອງເອີຍ, ໜ້າມັນພຸ້ນແຫຼະ ຊິມາຂວດມັນໃຫ້ພີ່ນ້ອງເບິ່ງເນາະ. ຕອນນີ້ມານາວກໍປູກອັນຂ່າໄປກ່ອນເນາະ, ກໍຄືຂ້າງຫຼັງມານາວນີ້ກໍຊິມີແຕ່ເຄື່ອງປູກເບິດເລີຍເນາະ, ມີເຄືອບົງເຄືອບວບຫັ້ນນະພີ່ນ້ອງ, ປູກໝາກບົງໝາກບວບໄປລາມໄປເນາະ, ຕາມສະລາມ ຕາມສະແລວ ຕາມແລວອັນນີ້ນະພີ່ນ້ອງ. ນີ້ເນາະ ປູກໄປໃກ້ຊິເສັດແລ້ວເນາະຈ້າພີ່ນ້ອງ. ອັນນີ້ກໍຊິເປັນແຄມໄຮ່ ຫຼືວ່າແຄມໄຮ່ແຄມທາງເນາະ, ອັນຂ້າງຊ້າຍນີ້ກໍຊິເປັນໄຮ່ເນາະ, ຂ້າງຂວານີ້ກໍຊິເປັນຖະໜົນ ເປັນທາງທ່ຽວລົດເນາະ. ທ່ຽວລົດຂຶ້ນໄປພຸ້ນແຫຼະແມ່ ຂຶ້ນໄປເທິງພຸ້ນແຫຼະເດີຈ້າພີ່ນ້ອງ, ເພາະວ່າຂຶ້ນໄປຈົນສຸດພຸ້ນແຫຼະ ຍັງອີກກວ້າງຢູ່ຂ້າງບົນນະ. ຂ້າງບົນນະກໍຊິເປັນບ່ອນມານາວດຶງຂ່າເນາະພີ່ນ້ອງ. ອັນນີ້ກໍ 10 ຂຸມນັບແລ້ວເສັດສິ້ນແລ້ວເນາະ. ມາຕໍ່ພີ່ນ້ອງ ໄປຊື້ລູກປາຕໍ່ອີກເດີຈ້າພີ່ນ້ອງ. ໃນມື້ດຽວກັນນີ້ມານາວໄດ້ວຽກຫຼາຍຢ່າງຫຼາຍແນວເລີຍ. ອັນນີ້ກໍຊິເປັນລູກປາຫຼາຍຊະນິດເລີຍເນາະ. ນີ້ເນາະຈ້າ ອັນນີ້ກໍຊິເປັນມາຮອດບ່ອນບໍ່ແລ້ວ. ບໍ່ປ່ອຍປາມານາວນີ້ກໍຄືມີຫຼາຍປາແຮງເນາະ, ປາທຳມະຊາດແດ່ ປາຊື້ມາປ່ອຍແດ່ເນາະພີ່ນ້ອງ. ແຕ່ກໍບໍ່ໄດ້ເກືອຫົວອາຫານເດີຈ້າ ໃຫ້ເພິ່ນຫາກິນຕາມທຳມະຊາດ ແບບປາທຳມະຊາດເລີຍ. ອັນນີ້ກໍເປັນລູກປາ ລູກປາຄໍ່ ຫຼືວ່າລູກປາຊ່ອນເນາະພີ່ນ້ອງເນາະ, ປາລູກຄອກນະພີ່ນ້ອງ ເປັນຝູງເລີຍ ເຫັນບໍ່ພີ່ນ້ອງ. ນີ້ເນາະ ອັນນີ້ກໍຊິມີສີ່ຫ້າຖົງເນາະພີ່ນ້ອງ. ສີ່ຫ້າຖົງກະຊິມານປະມານ 500 ປາຍ 500-600 ນີ້ແຫຼະພີ່ນ້ອງເອີຍ. ບາງຖົງກະ 200 ບາງຖົງກະ 150 ບາງຖົງກະ 100 ບາງຖົງກະ 80 ເນາະ ແລ້ວແຕ່ເນາະພີ່ນ້ອງເນາະ ແລ້ວແຕ່ເພິ່ນໃສ່ມາໃຫ້ຕາມລູກພັນປາເນາະ. ກະຊິມີຫຼາຍພັນປາຢູ່ພີ່ນ້ອງເອີຍ. ໜຶ່ງໃນນີ້ກະມີປາບຶກນະພີ່ນ້ອງ ປາບຶກຄ້າຍໆປາສະຫວາຍນະພີ່ນ້ອງ ອັນຄົນໄທເພິ່ນເອີ້ນປາບຶກເນາະ. ລູກປານີ້ກະນຳເຂົ້າຈາກໄທເບິດເດີຈ້າເດີ ເພິ່ນນຳເຂົ້າມາຈາກໄທມາຂາຍຢູ່ແຄມຂອງສະຫວັນນະເຂດເນາະ. ກະຂີ່ພຸ້ນແຫຼະພີ່ນ້ອງເອີຍ ໄປທາງສະພານພຸ້ນແຫຼະ ສະພານໄທລາວມິດຕະພາບ 2 ພີ່ນ້ອງ ຂີ່ໄປພຸ້ນແຫຼະ. ມັນຊິມີຮ້ານເພິ່ນຢູ່ເນາະຈ້າພີ່ນ້ອງ ກະໄປຊື້ເອົາມາປ່ອຍເນາະ ເອົານ້ຳເຂົ້າຖົງໃຫ້ເພິ່ນກ່ອນເນາະພີ່ນ້ອງ ຢ້ານເພິ່ນເມົານ້ຳຫັ້ນນະພີ່ນ້ອງ ແລ້ວເຮົາຈັ່ງຄ່ອຍເທລົງເນາະ ເຮົາຈັ່ງຄ່ອຍເທເພິ່ນລົງເນາະ. ກະແບບວ່າ ບໍ່ນີ້ກະບໍ່ໄດ້ກວ້າງປານໃດເນາະ ແຕ່ຄວາມເລິກນີ້ເລິກຢູ່ເນາະຈ້າພີ່ນ້ອງ ເລິກປະມານ 2-3 ແມັດພຸ້ນແຫຼະເນາະຈ້າ. ກະຄືແບບ ໂອ້ຍ ມະນາວນີ້ເປັນຄົນມັກເຮັດມັກຢູ່ແບບນີ້ຫັ້ນນະຈ້າພີ່ນ້ອງ. ກະຄືມາບ້ານແຕ່ລະທີແຕ່ລະເທື່ອນີ້ ໂອ້ຍ ບໍ່ໄດ້ໄປໃສດອກພີ່ນ້ອງ ວຸ່ນວາຍຢູ່ແຕ່ກັບສວນກັບໄຮ່ນີ້ແຫຼະພີ່ນ້ອງເອີຍ ວຸ່ນວາຍຢູ່ແຕ່ກັບທຳມະຊາດນີ້ແຫຼະ ເບິດຫັ້ນກະຂຸດຈີລໍຈີນາອີ່ຫຍັງໄປປະມານນັ້ນແຫຼະເນາະຈ້າພີ່ນ້ອງ. ນີ້ເນາະ ກະຊິແບບເກືອບເສັດແລ້ວ ກະຊິໂຮຍອາຫານໃຫ້ເພິ່ນເລັກນ້ອຍເນາະ ໃຫ້ເພິ່ນນັ້ນລຶ້ງກ່ອນເນາະຈ້າ. ກະຊິຂໍຈົບຄລິບສ່ຳນີ້ກ່ອນເນາະຈ້າ ພໍ້ກັນຄລິບໜ້າເດີຈ້າພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງ ໃຫ້ກຳລັງໃຈມະນາວ. ກາບສະຫວັດດີ ສະບາຍດີຈ້າ.